ພີ່ນ້ອງເອີຍ ມື້ນີ້ມາເຮັດໝົກປາແຊມອນໃຫ້ລູກໃພ້ ສູ່ລູກໃພ້ກິນເນາະ. ປາແຊມອນກໍເພິ່ນຈະຊື້ມາ ແຕ່ວ່າແມ່ເອົາມາເຮັດແບບເປັນສະໄຕລາວໆເນາະ. ແມ່ປ່ຽນນະ ຄົນໄທບ້ານນອກບ້ານນາເນາະ. ເອົາ ກິນແບບອາຫານລາວແຫຼະ ແຕ່ວ່າປາແຊມອນ. ອັນນີ້ກະທຽມ ຜັກບົ່ວແຫ້ງ ຜັກຫອມ ຮາກຫອມປ້ອມ ຕຳໃສ່ດຽວ ປາແດກເດີເຮີ້ຍນີ້ ເກືອ ຜົງຊູລົດຂາດໄມ່ໄດ້ ນ້ຳປາ ຫອມແດງ ຫອມແຫ້ງແລະຫອມແດງ ໄຂ່ ຕອກໄຂ່ໃສ່ມັນຈັ່ງງາມ ມັນຈັ່ງແຊບ. ຕົວຄວັນອອກຕົວໆຢູ່ເນາະ. ມັນຮ້ອນຢູ່ເນາະ. ພຸ້ນນະ ສີສັນ ສວຍງາມ ແຊບເນາະ. ລູກໃພ້ເອີຍ ໝົກປາແລ້ວເດີ. ອ້າວ ນີ້ ກິນໄດ້ເລີຍນີ້ ແມ່ຍ່າໝົກຖ້າ ໝົກປາແຊມອນ ແຊມອນ. ປາດ ແມ່ຍ່າຈະແມ່ນເຮັດ ລອງຊີມເບິ່ງດູ ເຈົ້າເຄີຍກິນບໍ່? ຍັງບໍ່ເຄີຍເລີຍ. ເອົາຊິລອງຊີມ ລອງຊີມ. ປາດ ພື້ນທ້ອງ ໝົກປາແຊມອນ ຂອງໂປດເລີຍ ແກງໜໍ່ໄມ້. ໂອ້ຍ ຂໍອະນຸຍາດຕັກກ່ອນເດີ. ເອົາເລີຍ ເອົາເລີຍ ລອງເບິ່ງ ຊີມເບິ່ງດູ. ປາດ ເປັນຕອນ ແຊບບໍ່ ຫຼືວ່າບໍ່ແຊບກໍຕິຊົມໄດ້ເດີ. ປາດ ຍ່າເດີ. ເອົາ ໂອ້ ຈົບໄດ້ລູກໃພ້. ປົກກະຕິຄັນວ່າຢູ່ກັບຜົວແລ້ວບໍ່ໄດ້ໃຫ້ກິນໄດ໋. ບໍ່ ເມຍກິນເອງ. ອັນນີ້ແມ່ຍ່າເນາະ. ຜົວບໍ່ກິນປາ ຜົວສະຫຼາດແລ້ວ. ເອົ້າ ກຳລັງເວົ້າໃຫ້ແມ່ຍ່າເດ້. ບໍ່ແມ່ນ ບໍ່ແມ່ນ ຕ້ອງມັກວ່າໃຫ້ເຮົາກິນປາຫຼາຍໆ ຈະໄດ້ສະຫຼາດ ເຮົາກໍເລີຍຫຼິ້ນຕ້ອມຄືນ. ສະຫຼາດແລ້ວ. ຕັກ ຕັກ ມັນເລີຍຄັກເລີຍນີ້. ນີ້ ມາ ມາກິນເດີ ກິນເດີພີ່ນ້ອງ. ເອົາມາ ກໍຊີມພ້ອມກັນເລີຍກັບລູກໃພ້ນີ້. ອີ່ພໍ່ໄປໃສແມ່ ມື້ນີ້ຄືບໍ່ເຫັນ? ເດ້ຊະ ນັ່ງຢູ່ເດ້. ເດີ ມາ ເຫຼືອເພິ່ນຍັງກິນ. ເຫຼືອ ມັນກໍບາຜົວກັນ ເຫຼືອຈະກິນ. ມາແມ່ ມາກິນນຳດຽວເອີຍ ມາກິນນຳລູກໃພ້ນີ້. ໄປ ກິນ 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 ໄປ ກິນ ອີ່ມແລ້ວໄປເລາະບຸນ. ເສຍໄປ ແລ້ວ ບໍ່ໄດ້ກິນຕົ້ນຈັກແລ້ວມື້ນີ້. ແຊບ ກົມກ່ອມ. ແຊບ ເຫັນບໍ່ນີ້ ຕັກດູ ຕັກຈຸກໆ ເອົາມາພີ່ນ້ອງ ເບິ່ງພຸ້ນນະ ນະ ເຍິ້ມໆເລີຍ ພື້ນທ້ອງ. ຜົວໄດ້ເບິ່ງວິທີເຮັດຢູ່ບໍ່? ເບິ່ງ ດຽວຊິບອກເມຍດອກວ່າເຮັດຈັ່ງໃດນະ. ຜົວຈື່ສູດໄວ້ເດີ ແລ້ວໄປເຮັດສູ່ເມຍກິນ. ເຮັດກິນແຊບຄືແມ່ນະ. ແມ່ນ. ເຮົາຄົນສະຫຼາດ. ຜົວເຮົານະ ເຮັດເປັນສູ່ອັນເລີຍແມ່ ວຽກຜູ້ຊາຍກໍເປັນ ວຽກຜູ້ຍິງກໍເປັນ ວາສະໜາເຮົາອີ່ຫຼີແມ່. ວາສະໜານະ. ວາສະໜາອີ່ແມ່ ແລະ ລູກຊາຍດຸ ແຊບຫຼາຍເດີພີ່ນ້ອງເດີ ມາເດີ ກິນເຂົ້າແລງນຳກັນເນາະ. ຝີມືແມ່ຍ່າພີ່ນ້ອງເອີຍ ມານີ້ໄດ້ກິນແຕ່ແນວແຊບໆ ອາຫານພື້ນບ້ານລາວໆ ສົມພໍແຫຼະ ຜົວເຮັດກິນແຊບໄດ້ໃຜ ໄດ້ແມ່ຍ່ານີ້ເອງ. ໂອ້ ຊ່າງຍອງເນາະ ຕົວະໃສ່ແມ່ຍ່າ. ບໍ່ໄດ້ຕົວະໃສ່ ເວົ້າແຊບອີ່ຫຼີ. ແກງໜໍ່ນີ້ບໍ່ຊີມບໍ່? ຊີມ ເຫັນອີ່ແມ່ເຮັດກິນຂາຍພ້ອມແມ່ນບໍ່? ພີ່ນ້ອງ ຜູ້ໃດເຄີຍກິນຝີມືຍ່າຂ້ອຍບໍ່? ແຊບອີ່ຫຼີເນາະ. ຜູ້ໃດກິນເກັ່ງ ກໍຜູ້ກິນເທື່ອດຽວຢາກວ່າ. ມື້ນີ້ກໍມາກິນເຂົ້າແລງນຳກັນເນາະພີ່ນ້ອງເນາະ ເຮັດໝົກປາແຊບໆສູ່ລູກໃພ້ກິນ. ຂອບໃຈ ຂອບອົກຂອບໃຈແມ່ຍ່າຫຼາຍໆເດີ. ບໍ່ເປັນຫຍັງ ເນາະ. ໂອ້ຍ ກະແນມທີ່ເອົາມາຍ່າໃຫ້ເຮັດໃຫ້ກິນ. ເຫັນບໍ່ພີ່ນ້ອງ ນີ້ ຍ່າຮັກຍ່າແພງເດ້ເນາະ. ຜູ້ໃດເບິ່ງຄລິບນີ້ຢູ່ຈາກທາງໃດກໍຄອມເມັນບອກພວກເຮົາແດ່ເນາະ. ແລ້ວພົບກັນໃໝ່ເດີ ສະບາຍດີ ບາຍບາຍ.